ສິ່ງທີ່ມືໃໝ່ຜິດພາດໃນການປູກແຕງໂມເນາະ. ມື້ນີ້ຊິມາບອກວ່າມືໃໝ່ຄວນປູກໝາກໂມນີ້ຄວນເຮັດແນວໃດເນາະ. ສິ່ງທີ່ເຈົ້າຜິດພາດນະ ມີຫຍັງແດ່ ຂ້ອຍຢາກບອກທຸກຄົນເນາະ. ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວກະແລ້ວແຕ່ເນາະ. ຍິນດີຕ້ອນຮັບເຂົ້າສູ່ສວນໝາກໂມຂອງຂ້ອຍເອງເນາະທຸກຄົນເນາະ. ບັນຍາກາດຍາມປະມານເວລາປະມານ 8 ໂມງທຸກຄົນ, ໄຮ່ນຳໝາກໂມເນາະ. ເປັນຫຍັງຄືໄຮ່ສວຍແທ້? ຂ້ອຍໃສ່ ຍ້ອນວ່າຂ້ອຍເຂົ້າໃສ່ບາດນະທຸກຄົນ, ເຂົ້າໄປໃສ່ບາດຫວ່າງເຊົ້ານີ້ ກໍເລີຍໄດ້ໄຮ່ນຳສວຍຊ່ວງນີ້. ມື້ນີ້ຢາກມາບອກເນາະ ເຄັດລັບທີ່ມືໃໝ່ຜິດພາດໃນການປູກແຕງໂມຫັ້ນນະ. ອັນນີ້ຂ້ອຍກໍຢາກອອກໂຕໄວ້ກ່ອນເນາະ ວ່າຂ້ອຍກໍບໍ່ໄດ້ເກັ່ງປານໃດນະ, ແຕ່ວ່າແຄ່ຢາກມາແຊປະສົບການສູ່ພີ່ນ້ອງໄດ້ຟັງນຳກັນເນາະ. ສິ່ງທີ່ສວນໃຫຍ່ໆເຂົາປູກ ເຂົາອາດຊິເປັນອີ່ຫຼີຢູ່, ເຂົາຫາກບໍ່ເຄີຍມາບອກເຈົ້າເນາະ. ຂ້ອຍຊິປູກ ຂ້ອຍອາດຊິເຮັດສວນນ້ອຍໆແດ່ໆ, ຂ້ອຍອາດຊິຮູ້ຈັກເທັກນິກແນວໃດ ຂ້ອຍກໍຊິມາບອກເນາະ. ບາງທີພວກເຮັດສວນໃຫຍ່ໆນະ ເຂົາເຈົ້າ ເຂົາບໍ່ໄດ້ມາບອກເຈົ້າສ່ຳໃດວ່າເຂົາເຮັດແນວໃດເນາະ. ອັນນີ້ຂ້ອຍຢາກບອກທຸກຄົນເນາະ, ຈັກຟັງໄວ້ວ່າມັນຊິເປັນແນວໃດເນາະ. ສິ່ງທີ່ຂ້ອຍຢາກບອກກໍຄືໃນການໃສ່ຢານະທຸກຄົນ, ໃນການສີດຢາ ສີດຢາໃນສວນໝາກໂມນີ້ນະ ວ່າເຮົາຕ້ອງສີດແນວໃດເນາະ. ມັນອາດຊິມີສຽງລົມແດ່ເດີທຸກຄົນເດີ, ສຽງລົມ ເພາະວ່າຫົວລົມອອກເດ້ນີ້. ການສີດຢານີ້ ເຮົາຕ້ອງໄດ້ສີດຕະຫຼອດເດ້ທຸກຄົນ. ສີດຕະຫຼອດແນວໃດນະ ກໍຄືແບບວ່າເຮົາກຳນົດວ່າທິດໜຶ່ງນີ້ເນາະ ເຮົາປູກມານີ້ ເຮົາຕ້ອງໄດ້ເລີ່ມສີດໂລດ 10 ມື້ຕໍ່ເທື່ອໜຶ່ງ ຫຼືວ່າເຮົາຊິເອົາເປັນທິດໜຶ່ງໂລດເທື່ອໜຶ່ງກໍໄດ້ເນາະ. ກໍປະສົມຢາ ບໍ່ຕ້ອງປະສົມແກ່ ປະສົມອ່ອນໆເນາະ, ມັນຈັ່ງບໍ່ເປືອງເງິນເຮົາປານໃດ ເພາະວ່າມັນບໍ່ທັນໄດ້ມີອີ່ຫຍັງຫັ້ນນະ, ເພາະວ່າມັນບໍ່ທັນໄດ້ ເພຍຫຍັງກໍບໍ່ທັນໄດ້ເຂົ້າເນາະ, ເວົ້າງ່າຍໆ ກໍເຮົາກໍບໍ່ຈຳເປັນຕ້ອງໃສ່ຢາແຮງກໍໄດ້ ໃສ່ຢາຫຼາຍກໍໄດ້, ຕ້ອງໃສ່ອ່ອນໆ ຫາກແຕ່ວ່າໃຫ້ໃສ່ຕະຫຼອດເນາະ. ບໍ່ແມ່ນວ່າຖ້າມັນເຂົ້າແລ້ວເຮົາຈັ່ງຊິມາສີດແນວນີ້ນະ, ໂອ້ຍ ບໍ່ໄດ້ເດ້ທຸກຄົນ. ຖ້າເຫັນເພຍ ເຫັນບົ້ງ ເຫັນໜອນແລ້ວຈັ່ງມາສີດນະ ບໍ່ໄດ້ແນວນັ້ນເນາະ, ມັນຊິເອົາບໍ່ຢາກທັນ ມັນຊິເອົາບໍ່ຢາກຢູ່. ເຮົາຕ້ອງໄດ້ສີດມາ ເຮົາຕ້ອງໄດ້ສີດມາຕາມກຳນົດທີ່ເຮົາວາງໄວ້ເນາະ. ຖ້າເລດໄປຫັ້ນກໍບໍ່ເກີນມື້ສອງມື້ ຫຼືວ່າໄວກວ່າຫັ້ນກໍບໍ່ໃຫ້ເກີນມື້ສອງມື້ນະ, ປະມານນັ້ນເນາະ. ຢ່າງຊ້າຢ່າງໄວກໍບໍ່ໃຫ້ເກີນ 2 ມື້ເດີ. ເຮົາຕ້ອງໄດ້ມາສີດຕາມໂປຣແກຣມມັນ. ໂອ້ ໜ່ວຍນີ້ໃຫຍ່ອີ່ຫຼີທຸກຄົນເດີ. ນັ້ນແຫຼະ ສິ່ງທີ່ຂ້ອຍຢາກບອກກໍປະມານນັ້ນແຫຼະທຸກຄົນເນາະ, ໃນການສີດຢາໝາກໂມນີ້ນະ. ເຄັດລັບກໍວ່າໄດ້ເນາະ. ລາງຄົນພັດ ໂອ້ຍ ສີດ ມັນບໍ່ມີຫຍັງ ບໍ່ຕ້ອງສີດກໍໄດ້ດອກ ກໍວ່າແນວນີ້ຫັ້ນນະ ຄວາມໝາຍນະ. ຂ້ອຍຢ້ານແບບວ່າ ໂອ້ຍ ມັນບໍ່ເຫັນ ມັນກໍໃບງາມດີຢູ່ ມັນບໍ່ໄດ້ມີຫຍັງ ກໍບໍ່ຕ້ອງສີດປານໃດກໍໄດ້ດອກ ວ່າແຫຼະ ລາງຄົນວ່ານະ. ແຕ່ຈິງແລ້ວເຮົາສົມຄວນສີດເນາະ, ຮອດຄົບ 7 ວັນແລ້ວສີດໂລດເນາະ. 7 ວັນນີ້ດົນເຕີບໃດ໋. ໃບໝາກໂມຂ້ອຍມີບັນຫານີ້ ເຫັນບໍ່? ມັນເປັນໃບສະໜິມເຂົ້າເນາະ. ຖ້າບໍ່ເປັນລານ້ຳຄ້າງນີ້ກໍໜ້າຈະເກີດຈາກ ຂ້ອຍຢ້ານລານ້ຳຝົນມັນຫັ້ນຢູ່. ບໍ່ເກີດຈາກສີດຢາແຮງເກີນເນາະ, ແບບວ່າຂ້ອຍໃສ່ເຄື່ອງນະ ຖັງໃສ່ ຖັງໃສ່ແລ້ວຢ້ານມັນແຮງເກີນເນາະ, ຢ້ານມັນໃບໄໝ້ຍ້ອນ. ຖ້າບໍ່ຊັ້ນກໍເປັນເຊື້ອລາເບິດສອງອັນນີ້ແຫຼະ, ບໍ່ໄດ້ມີຫຍັງຫຼາຍ. ນັ້ນລະທຸກຄົນ ສິ່ງທີ່ຂ້ອຍຢາກບອກພວກຄົນທີ່ມືໃໝ່ເນາະ, ໃນການໃສ່ຢາເຮົາຕ້ອງໃສ່ໃຫ້ມັນສະໝ່ຳສະເໝີ. ແຕ່ວ່າມື້ໃດເຮົາຊິເກັບກ່ຽວນີ້ ເຮົາຕ້ອງປະໄດ້ ສົມມຸດວ່າ 65 ມື້ເນາະ. ເບິ່ງກ່ອນ ດຽວວ່າຢ່າມີແມງມາເຈາະເນາະ, ໜ່ວຍມັນໃຫຍ່ອີ່ຫຼີ. ສົມມຸດວ່າ 65 ມື້ນີ້ ເຮົາເກັບໝາກໂມນີ້ 65 ມື້ເນາະ, ເຮົາຕ້ອງໄດ້ອັນນັ້ນ ເຮົາຕ້ອງໄດ້ປະຢາຕັ້ງແຕ່ 40 ມື້ເນາະ, ເຮົາຕ້ອງໄດ້ປະຢາຕັ້ງແຕ່ 40 ມື້. ໄປໃສ? ໄປໃສ? ຖາມໄປໃສ ໄປໃສ ຍັງວ່າໝາກໃຫຍ່ຢູ່. ອັນນັ້ນແມ່ນອາຈານບຸນທະວີ ສີສະອາດເນາະ ນັກແຕ່ງເພງອັນດັບໜຶ່ງຂອງແຖວເມືອງສອງຄອນນີ້ແຫຼະ ແຖວແຂວງສະຫວັນກໍວ່າໄດ້ເນາະ. ລາວແຕ່ງເພງໃຫ້ເມຍລາວເອງນະເດ້ ເພງອັນດອກອໍ ດອກອໍເພັດຜູ້ໄທ ພິມເຂົ້າເບິ່ງໂລດໃນຢູທູບ ເຫັນແລ້ວ ດອກອໍເພັດຜູ້ໄທ ເພງລາວແຕ່ງໃຫ້ເມຍລາວເອງ ກະດັງຫຼາຍເພງຢູ່ ເປັນລ້ານ 4-5 ລ້ານ 10 ລ້ານວິວກໍຍັງໄດ້ເນາະ. ຂໍອະໄພຫຍັງ ອະໄພສູ່ຢ່າງ ກໍລາວແຕ່ງເນາະ. ອັນນັ້ນແມ່ນເວົ້າເລື່ອງອາຈານບຸນທະວີ ສີສະອາດ ເພິ່ນຂີ່ລົດກາຍມາແລ້ວເພິ່ນມາທວງເຮົາເນາະ. ເອົາລະທຸກຄົນ ສິ່ງທີ່ຂ້ອຍຢາກບອກກໍບໍ່ໄດ້ມີຫຍັງຫຼາຍ ກໍເບິດສ່ຳນັ້ນແຫຼະ. ອອກທາງນີ້ງ່າຍດີເດີ ນີ້ເດີ. ຕອບປີໂດນີ້ເຂົາຖ້າຢູ່ເດີທຸກຄົນ. ໂອ້ຍ ຄັກອີ່ຫຼີວະ ເລີ່ມຊິສຸກແລ້ວ ເບິ່ງຈາກລາຍຈາກຫຍັງມັນນີ້ເນາະ. ໜ່ວຍໃຫຍ່ເລີຍ. ໃຫຍ່ ບັນຫາມັນຂ້ອຍກໍຄື ບັນຫາໃນສວນຂ້ອຍນີ້ ຂ້ອຍຍັງເອົາໝາກໃຫ້ມັນໃຫຍ່ສ່ຳກັນບໍ່ໄດ້ເນາະ. ຂ້ອຍຍັງຕ້ອງໄດ້ແກ້ໄຂພັດທະນາຕໍ່ໄປໃນການເອົາໝາກມັນນີ້ນະ. ເພາະວ່າຂ້ອຍຍັງມີຂໍ້ບົກຜ່ອງຫຼາຍໃນການຊິເອົາໝາກມັນນີ້ນະ ມັນເຮັດໃຫ້ມັນບໍ່ສ່ຳກັນເນາະ. ອີກຢ່າງມັນກະ ຄວາມງາມຂອງມັນກະມີສ່ວນເນາະ ເຮັດໃຫ້ມັນບໍ່ສ່ຳກັນ. ທຸກຄົນ ຄລິບນີ້ກະຂໍຈົບໄວ້ສ່ຳນີ້ເນາະ. ຂໍເປີດນ້ຳໃຫ້ນີ້ກໍມັນຫຼົ່ນອັນນີ້ລົງມາເລີຍ. ລະບົບນ້ຳນີ້ຕ້ອງ ຄັນມີໜອງສະນີ້ສົມບູນເນາະ. ອັນນີ້ຂ້ອຍໃສ່ໄດເນາະ ໄດກໍໄດບໍ່ແຮງປານໃດ ໄດແຮງເຄິ່ງ ໄດຈະຫຼວດ ໄດສຳເມິດ ໃສ່ແຮງເຄິ່ງ ໃສ່ຫຼາຍແຮງກໍບໍ່ໄດ້ເນາະ. ໄຟນາຂ້ອຍມັນບໍ່ແຮງ ໄຟອ່ອນໆ ດຶງໄຟອອກມາຈາກບ້ານປະມານເກືອບຮອດ 2 ກິໂລ ຄວາມໄກ ມັນເລີຍບໍ່ຢາກແຮງເນາະ. ຖ້າເຮົາຈະໄປໃສ່ໄດໃຫຍ່ນີ້ກໍບໍ່ໄດ້. ທຸກຄົນ ຄລິບນີ້ກໍຂໍຈົບໄປພຽງສ່ຳນີ້ເນາະ. ຄລິບໜ້າພົບກັນໃໝ່ເດີ. ຜູ້ໃດທີ່ເຂົ້າມາໃໝ່ກໍຝາກກົດຕິດຕາມໄວ້ແດ່ເນາະ ເປັນກຳລັງໃຈໃຫ້ແດ່ເນາະ. ຢ່າໃຫ້ຊົ່ວໂມງຜ່ານເລັວໆນະທຸກຄົນເນາະ. ຜູ້ໃດທີ່ເບິ່ງກໍຮອດມານີ້ກໍຂໍຂອບໃຈຫຼາຍໆເນາະ. ຂໍກ່າວຄຳວ່າສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ.